ສະບາຍດີ, ມື້ນີ້ຊິມາເວົ້າກ່ຽວກັບບາດແຜທີ່ຖືກໄຟໄໝ້ໂປກ ແລະ ໂພງ. ນິຍາມຂອງໄຟໄໝ້ໂປກໂພງແມ່ນບາດແຜຊະນິດໜຶ່ງທີ່ເກີດຂຶ້ນຈາກຄວາມຮ້ອນ ຫຼື ທາດເຄມີຕ່າງໆ. ສາເຫດເກີດມາຈາກ ໜຶ່ງ ແມ່ນຄວາມຮ້ອນ ເຊັ່ນ ໄຟ, ແສງແດດ, ນ້ຳຮ້ອນ, ໄຟຟ້າ, ນ້ຳມັນຮ້ອນ, ການສຽດສີທີ່ດົນນານ. ສອງ ທາດເຄມີ ເຊັ່ນ ນ້ຳກົດ, ນ້ຳດ່າງ, ທາດເຄມີອື່ນໆ ແລະ ລະເບີດນາປາມ. ລະດັບຕ່າງໆຂອງໂປກໂພງມີຢູ່ສີ່ຂັ້ນຄື ຂັ້ນທີໜຶ່ງ ໜັງແດງ, ເຈັບ, ອອກຮ້ອນ, ສາມສີ່ມື້ສາມາດດີເອງ. ຂັ້ນທີສອງ ໜັງໂພງ, ໜັງໂພງຂຶ້ນ, ມີນ້ຳໃສໆຢູ່ໃນ, ເຈັບ ແລະ ອອກຮ້ອນ, ເຈັດມື້ສາມາດດີເອງ. ຂັ້ນທີສາມ ໜັງຈະຖືກໄໝ້ໝົດ, ສາມາດເຫັນກ້າມຊີ້ນ, ຄົນເຈັບຈະເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມອອກເລື້ອຍໆ. ຂັ້ນທີສີ່ ຈະໄໝ້ທັງໜັງ ແລະ ກ້າມຊີ້ນຈົນເຫັນກະດູກ, ເຈັບຫຼາຍ, ອອກຮ້ອນແຮງ, ເລືອດຈະຊຶມອອກເລື້ອຍໆ. ຄວນຈຳໄວ້ຄື ບາດແຜໄຟໄໝ້ທີ່ແຜ່ກວ້າງເຖິງຈະຕື້ນກໍອາດຕາຍໄດ້. ຖ້າໜຶ່ງສ່ວນສາມຂອງຜິວໜັງທັງໝົດທົ່ວຮ່າງກາຍຖືກໄໝ້. ສອງ ສຳລັບຜູ້ເຖົ້າ, ເດັກນ້ອຍ ແລະ ພວກທີ່ເປັນພະຍາດເບົາຫວານ. ສາມ ໂປກໂພງໄໝ້ຢູ່ຕາ. ສີ່ ໂປກໂພງໄໝ້ຫາກກວ້າງກວ່າ 35% ຂຶ້ນໄປເປັນອັນຕະລາຍ. ຫ້າ ໂປກໂພງຂັ້ນທີສີ່ ແລະ ສຸດທ້າຍແມ່ນໂປກໂພງໄໝ້ທີ່ເປື້ອນເປື່ອຍ ສາມາດອັກເສບ ແລະ ຊຶມເຊື້ອໄດ້. ເພິ່ນແບ່ງເນື້ອທີ່ໂປກໂພງຂອງໄຟໄໝ້ທັງໝົດໃນຮ່າງກາຍຂອງຄົນເຮົາເປັນ 100%, ໜຶ່ງ ໜ້າ ແລະ ຄໍ 18%, ສອງ ແຂນ 18%, ສາມ ເອິກ 9%, ສີ່ ທ້ອງ 18%, ຫ້າ ຫຼັງ 18%, ຂາ 18%, ເຈັດ ອະໄວຍະວະສືບພັນ 1%. ການປິ່ນປົວມີຢູ່ສາມວິທີຄື ໜຶ່ງ ຖ້າເຫັນຄົນເຈັບຖືກໂປກໂພງຍ້ອນຄວາມຮ້ອນ ແລະ ທາດເຄມີ, ຄວນບັນເທົາຄວາມຮ້ອນອອກຈາກປາກບາດ ດ້ວຍການເອົານ້ຳສະອາດຖອກໃສ່ຄ່ອຍໆ ຫຼື ລ້າງໃສ່ ກອກນ້ຳລິນໃສ່ເລື້ອຍໆ. ສອງ ປ້ອງກັນບໍ່ໃຫ້ຊັອກ. ສາມ ເອົາຜ້າອະເຊື້ອທີ່ມີ ຫຼື ຜ້າສະອາດປົກປິດບາດແຜແລ້ວສົ່ງໂຮງໝໍດ່ວນ. ພິເສດ ຖ້າຄົນເຈັບຖືກລະເບີດນາປາມ, ເຮົາຄວນເອົາຜ້າຫົ່ມ ຫຼື ເສື້ອປົກໃສ່ບ່ອນທີ່ໄຟໄໝ້ມອດ ແລ້ວຈຶ່ງປິດບາດແຜດ້ວຍຜ້າສະອາດ ຫຼື ອະເຊື້ອ ແລ້ວນຳສົ່ງໂຮງໝໍດ່ວນ. ໃນເວລາທີ່ລໍຖ້າ, ເຮົາສາມາດໃສ່ນ້ຳເກືອໜຶ່ງບ່ວງຕໍ່ນ້ຳ 1 ລິດ ຖ້າຄົນເຈັບຮູ້ສຶກຕົວ. ສຸດທ້າຍນີ້ ການອະທິບາຍບາດແຜໄຟໄໝ້ ຫຼື ໂປກໂພງນີ້ໄດ້ສິ້ນສຸດລົງແລ້ວ. ຜິດພາດປະການໃດກໍຂໍໂທດຂໍອະໄພ. ຂໍຂອບໃຈ.